ພາຍຫຼັງທີ່ເຜີຍແຜ່ມະຕິຄັ້ງທີ 12 ຂອງສູນກາງພັກ, ຄັ້ງທີ 10 ຂອງອົງຄະນະພັກແຂວງສາລະວັນ, ແຜນພັດທະນາເສດຖະກິດແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030, ຄຳສັ່ງຂອງຄະນະເລຂາທິການສູນກາງພັກ ວ່າດ້ວຍການເພີ່ມທະວີຊີ້ນຳຂອງຄະນະພັກຕໍ່ວຽກງານແຮ່ທາດ, ການຄຸ້ມຄອງ ແລະ ການແກ້ໄຂບັນຫາຫຍໍ້ທໍ້ດ້ານຊັບພະຍາກອນທຳມະຊາດ, ແຜນພັດທະນາເສດຖະກິດສັງຄົມຂອງແຂວງສາລະວັນ 5 ປີ ຄັ້ງທີ 10 2026 ຫາ 2030, ຂໍ້ກຳນົດຂອງຄະນະເລຂາທິການສູນກາງພັກ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງອົງຄະນະພັກຮາກຖານຕາແສງ, ຄຳແນະນຳຂອງຄະນະຈັດຕັ້ງສູນກາງພັກ ກ່ຽວກັບບ້ານ ແລະ ການຈັດຕັ້ງບ້ານ ເພື່ອເຮັດໃຫ້ເນື້ອໃນມະຕິໄດ້ຮັບການເຜີຍແຜ່ເຂົ້າສູ່ລວງເລິກ, ການຈັດຕັ້ງປະຕິບັດໃຫ້ມີຜົນສຳເລັດນັ້ນ, ສະຫາຍ ບຸນຍູ້ ຈັນທະລັງສີ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງວາປີ ໄດ້ເນັ້ນໃຫ້ຄະນະພັກ, ພະນັກງານ, ການນຳແຕ່ລະຂັ້ນ ຈົ່ງເພີ່ມທະວີການກຳແໜ້ນເນື້ອໃນ, ຈຸດໝາຍ, ທິດທາງ, ແຜນນະໂຍບາຍ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມ, ເດັດດ່ຽວຕັດສິນໃຈສູ້ຊົນສ້າງປະເທດເຮົາເປັນປະເທດກຳລັງພັດທະນາທີ່ມີລາຍຮັບປານກາງສູງ, ມີລະບົບການເມືອງທີ່ເຂັ້ມແຂງ, ມີພື້ນຖານເສດຖະກິດທີ່ທັນສະໄໝ, ກຳລັງການຜະລິດໄດ້ຮັບການພັດທະນາຮອບດ້ານ, ໂດຍມີການພົວພັນການຜະລິດທີ່ສອດຄ່ອງ ແລະ ກ້າວໜ້າ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ມີພື້ນຖານອັນໜັກແໜ້ນ, ກ້າວສູ່ຄວາມອີ່ມໜຳສຳລານ, ຍົກສູງຄວາມສາມາດນຳພາທີ່ເຂັ້ມແຂງຂອງພັກ, ສ້າງການຫັນປ່ຽນໃໝ່ໃນການເຜີຍແຜ່ເຊື່ອມຊຶມ, ສົມທົບແໜ້ນ ແລະ ມີຄວາມກົມກຽວລະຫວ່າງການເຊື່ອມຊຶມເອກະສານຂອງພັກກັບເອກະສານຂອງຂະແໜງການ, ຕິດພັນກັບການສ້າງພື້ນຖານອັນໜັກແໜ້ນໃຫ້ແກ່ການປະຕິບັດຄາດໝາຍສູ້ຊົນວາງອອກໃຫ້ບັນລຸຜົນສຳເລັດ ແລະ ທັງເປັນການແກ້ໄຂບັນຫາຄົງຄ້າງທີ່ເກີດຂຶ້ນໃຫ້ທັນການ, ມີປະສິດທິຜົນ. ຄະນະນຳທຸກຂັ້ນຕ້ອງໄດ້ຕັດສິນໃຈປັບປຸງປ່ຽນແປງໃໝ່ວິທີການແບບແຜນການນຳພາ ເພື່ອຍົກສູງປະສິດທິພາບຂອງໜ້າທີ່ວຽກງານ. ພັກນຳພາຕ້ອງຄຳນຶງເຖິງຄວາມເປັນແບບຢ່າງ ແລະ ດ້ວຍບົດບາດອິດທິພົນທາງການເມືອງຂອງຕົນ ໂດຍຜ່ານວຽກງານຕິດຕາມ, ກວດກາ ແລະ ອື່ນໆ. ການໂອ້ລົມຄັ້ງນີ້ແມ່ນເນື່ອງໃນໂອກາດທີ່ເມືອງວາປີຈັດກອງປະຊຸມເຜີຍແຜ່ມະຕິ 12 ຂອງສູນກາງພັກ, ມະຕິ 10 ຂອງອົງຄະນະພັກແຂວງສາລະວັນ ທີ່ສະໂມສອນຂອງເມືອງວາປີ, ໂດຍມີສະຫາຍ ມາລາວອນ ສີປະເສີດ ກຳມະການພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ, ພ້ອມດ້ວຍບັນດາສະຫາຍຄະນະນຳຂອງເມືອງ, ພະນັກງານ, ທະຫານ, ຕຳຫຼວດ ເຂົ້າຮ່ວມ.